ຄົນຫຼິ້ນຫຼາຍບໍ່ ແລ້ວກໍຈະມີຄົນຫຼາຍບໍ່ຫັ້ນນະ. ອັນນີ້ເປັນຊ່ວງປະມານຈັກໂມງລະ? 8 ໂມງ 40 8 ໂມງ 40 ຕອນກາງຄືນເນາະທຸກຄົນ. ຖ່າຍບັນຍາກາດເລັກໆນ້ອຍໆໃຫ້ທຸກຄົນເບິ່ງ. ອັນນີ້ເປັນເສັ້ນທາງແຄມຂອງເນາະ ທາງທີ່ໄປວັດຂຸນເມືອງ ໃຈກາງນະຄອນຫຼວງເລີຍ. ອຸ້ຍໆ ຢ່າມົດເຂົາໄດ໋. ໂອ້ ດູໆໆໆ ໂອ້ ໄດ້ໝົດຄື ບໍ່ຫາອັນປຽກ. ລົດຕິດເກີນ. ໄປເນາະ. ຕ້ອງຂຶ້ນສູງ. ຖ່າຍທຳມະດາ ເຫັນຢູ່ແລ້ວ. ລົດໂຄດຕິດເລີຍ. ເບິ່ງເອົາ ໂອ້ຍ ລົດຈຳໂບ້ພຸ້ນນະ. ທາງປຽກເດີ. ນີ້ເຂົ້າໄປເນຍ ບໍ່ ອັນນີ້ຫ້ອງວັດ ເດ້ ວັດຫົງຕື້ໄດ໋ ທີ່ເຮົາມາ ວັດຫົງຕື້ນະທຸກຄົນ ແຖວໆໃຈກາງ. ງານຢູ່ນີ້ ງານທ່ອງທ່ຽວທັງນັ້ນ ງານ. ດຽວເຮົາທ່ຽວໄປເບິ່ງຝັ່ງສີຫອມ ພາທຸກຄົນໄປທາງເສັ້ນສີຫອມເນາະ ວ່າຊິມີຫຍັງແດ່ ຕິດຫຼາຍ. ອັນນີ້ຖ່າຍບັນຍາກາດຕອນກາງຄືນໃຫ້ທຸກຄົນເບິ່ງເນາະ ດຽວມື້ອື່ນຊິຖ່າຍບັນຍາກາດຕອນກາງເວັນເນາະ ຕອນທີ່ວ່າໄປສົງພະເນາະທຸກຄົນເນາະ ດຽວມື້ອື່ນເຊົ້າເຈີກັນ. ອັນນີ້ເນາະ ກໍຊິໄປທາງເສັ້ນສີຫອມ ມັນຈະລັດມາທາງທາດດຳ. ສ່ວນມາກຄົນຈະຫຼິ້ນແບບເປັນໝ່ອງຫັ້ນເລີຍ ຈຸດໃດທີ່ວ່າດັງໆ ຈຸດທີ່ວ່າຢູ່ໃນເມືອງແທ້ໆນະ ເຂົາຈະລວມຕົວກັນຢູ່ຫັ້ນ ແລ້ວກໍຈະຈັດເປັນບູດ ແລ້ວກໍເຊີນນັກຮ້ອງລາວ ນັກຮ້ອງໄທມາເຮັດຄອນເສີດ ດີເຈ ນ້ຳເບິດ. ໂຄດສະບາຍເລີຍ ວ່ານະ ຊິບົວແລ້ວ ວ່າລະ ຈ້ອງຊິດົນແລ້ວນະ. ຮອດສີຫອມແລ້ວ. ສີຫອມທຸກຄົນ ອັນນີ້ແມ່ນອັນຫໍອີ່ຫຍັງ ຫໍວັດທະນະທຳຫວາ? ເອີ ຫໍຄຳ ຫໍຄຳ ຫໍຄຳ. ໂອ້ ຕາຍ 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 ຕາຍ. ເປັນຫໍຄຳເລີຍທຸກຄົນ ຈະມີຄອນເສີດໃຫຍ່ ມີນັກຮ້ອງໄທ ນັກຮ້ອງລາວມາ. ຈະບອກວ່າຕອນຫົວແລງນະທຸກຄົນ 3-4 ໂມງແຮງກວ່ານີ້ອີກ ຄົນແບບເຂົ້າບໍ່ໄດ້ເລີຍ ເຂົາເຈົ້າຈະປິດທາງ ເຂົາເຈົ້າຈະໃຫ້ເຮົາ ບໍ່ໃຫ້ເອົາລົດໃຫຍ່ມາເລີຍ ຄົນຍ່າງເລີຍ. ອັນນີ້ກາງຄືນທີ່ເຂົາປ່ອຍໃຫ້ລົດທ່ຽວເນາະ ກາງເວັນຄືບໍ່ໃຫ້ລົດທ່ຽວເລີຍ. ຊື້ກິນບໍ່?